ມາທ່ຽວເບິ່ງຂົວໄມ້ ມາກັນໄດ້ຕ້ອງປີນີ້ເທົ່ານັ້ນເນາະ ຫຼັງຈາກປີນີ້ບໍ່ມີແລ້ວໄດ໋. ເອົາ ຂອບຄຸນຫຼາຍໆ ທາງປະດັບເອັນເນາະ. ສະບາຍດີອ້າຍ. ເຈົ້າ ສະບາຍດີ. ອ້າຍຊື່ວ່າຈັ່ງໃດ? ອານຶມ. ອານຶມຊິຫວາ? ເຈົ້າ. ອໍ ອ້າຍອານຶມເພິ່ນກໍເປັນຄະນະບ້ານແມ່ນບໍ່? ໂດຍ ອາລອງ ບ້ານອາລອງຊິຫວາ? ເຈົ້າ. ໂອ້ ທາງຫຼັງຂອງອ້າຍເພິ່ນນີ້ກໍຄືການເຮັດຂົວໄມ້. ແມ່ນແຫຼະ ຂົວໄມ້ເຮົາ. ໂອ້ ອ້າຍມີຄວາມເປັນໄປເປັນມາຈັ່ງໃດ ຂົວໄມ້ເຮົານີ້? ຕົວນີ້ເນາະ. ໂດຍ. ມັນສາເຫດມັນ ນ້ອງເອີຍເນາະ ມັນນັ້ນປີ 2008 ໂດຍ. 2007 ເນາະ ເຫັນຄວາມລຳບາກຂອງປະຊາຊົນ ທາງເຮົາເລີຍທຳອິດເລີຍເຮັດແພ ເອົາໄມ້ເຮຍມາເຮັດ. ໂດຍ. ກໍເລີຍຄວາມຈຳເປັນວ່າ ເອົ້າ ວ່າແກ້ໄຂຫຼາຍຄວາມຄິດວ່າເຮັດຂົວສະບາຍກວ່າເນາະ. ໂອ້ ກໍເລີຍມາສ້າງຂຶ້ນໃນປີ 2008. ເລີ່ມຕັ້ງແຕ່ປີ 2008 ມາເນາະ. ໂດຍ ມາເຖິງປັດຈຸບັນນີ້ ກໍຄືເຮັດທຸກປີເລີຍ. ເຮັດທຸກປີ. ພໍອັນຍາມຝົນມາ ນ້ຳກໍເອົາໄຫຼ. ແມ່ນແລ້ວ ກໍອີງຕາມ ຄືວ່າປີນີ້ນັບແຕ່ເດືອນ 6 ຄັນປີຜ່ານມາ ທ້າຍເດືອນ 7. ອໍ ໂດຍ. ເນາະ ມັນທ້າຍເດືອນ 7 ມັນໄປ ໂດຍ ມາໃຊ້ງານລະດັບ 5 6 7 ເດືອນນັ້ນແຫຼະເນາະ. ອໍ ຫຼັງຈາກນັ້ນນ້ຳກໍພາໄຫຼໄປ. ພາໄຫຼ. ຫຼັງຈາກໝົດຝົນແລ້ວກໍພາກັນມາເຮັດອີກ. ແມ່ນແຫຼະ. ໂອ້ ມັນຈົນຫຼາຍຫັ້ນປີນີ້ ແທ້ຈິງຄັນວ່າປີຍາມປີຝົນບໍ່ຫຼາຍເລີຍ ແຕ່ເດືອນ 11 ສ້າງ. ໂອ້ ປີນີ້ມາຈາກລາ ນ້ອງກໍວ່າຢູ່ ປົກກະຕິນີ້ເດືອນ 11 ສ້າງແລ້ວ. ແມ່ນແຫຼະ ແຕ່ວ່າປີນີ້ວ່າເດືອນ 11 ກໍຍັງມິດໆຢູ່. ແມ່ນແຫຼະ. ໂອ້ ໂດຍ ແລ້ວອັນເຮົາມາເຮັດນີ້ຈັກບ້ານເຮົາມາເຮັດຊ່ອຍກັນນີ້ອ້າຍ? ຈັກບໍ່ ມີແຕ່ບ້ານອື່ນເຂົາປະກອບປະມານບ້ານສີ່ຫ້າຄົນ. ໂອ້ ແຕ່ໃກ້ນັ້ນມີແຕ່ບ້ານອາລອງສະເພາະ. ກໍຄືບ້ານອາລອງເຮົາຈະເປັນຕົວຕັ້ງຕົວຕີ. ແມ່ນແຫຼະ. ເປັນຕົວຫຼັກໃນການເຮັດ. ບ້ານອື່ນນີ້ເຮົາກໍ 2 ປີນີ້ນະ ເຂົາເຮັດນຳຫັ້ນນະ. ໂອ້ ໃກ້ນັ້ນມີແຕ່ບ້ານອາລອງສະເພາະ. ເພິ່ນມາເຮັດຊ່ອຍແລ້ວເພິ່ນກໍມາທ່ຽວຊ່ອຍ. ມາທ່ຽວຊ່ອຍ ເພາະວ່າອີງຕາມພີ່ນ້ອງເຂົາວ່າຄວາມຈຳເປັນ. ໂດຍ. ໄປຍາກມາຍາກ ກໍຈະຂໍເຮັດນຳ ເຂົາກໍໃຫ້ເຮັດ. ໂອ້ ກໍມີການສົມຮ່ວມນັ້ນແຫຼະ. ໂດຍ ແລ້ວໃນການເຮັດນີ້ອ້າຍ ນ້ອງຂໍຖາມແດ່. ເຈົ້າ. ອັນເຮົາອອກໄມ້ກັນຈັ່ງໃດ? ອອກໄມ້ນີ້ ຕັດໄມ້ນີ້ມັນມີສອງປະເພດ ສາມປະເພດໄມ້ເນາະ. ໂດຍ. ໄມ້ນີ້ຕົກຜູ້ໜຶ່ງຫັ້ນ 50 ປາຍລຳ 50 ຜູ້ໜຶ່ງ 50 ປາຍລຳນີ້ລວມທັງສາມປະເພດບໍ່? ແມ່ນແລ້ວ ແຕ່ວ່າ ອໍ ໄມ້ໄລ່ບໍ່ນັບ ໄມ້ລັບ ໄມ້ໄລ່ນີ້ປະມານ ບໍ່ແມ່ນປະມານໄດ້ 50 ລຳ. ໄມ້ໄລ່ 50 ລຳ ແລ້ວກໍໄມ້ ເຂົາເອີ້ນວ່າໄມ້ພູຫັ້ນນະເນາະ. ໄມ້ພູໂຕນີ້ຫັ້ນນະ. ແມ່ນແລ້ວ. ໂຕນີ້ກໍຄົນລະ 50 ລຳ. ແມ່ນແລ້ວ. ສົມມຸດວ່າຄອບຄົວໜຶ່ງມີຜູ້ຊາຍສອງຄົນ ກໍຕ້ອງເອົາ 100 ລຳ. ແມ່ນແຫຼະ ຄັນວ່າຜູ້ສະໝັກນີ້ເນາະ ບາງທີຄອບຄົວໜຶ່ງມີສອງກໍມີ ຄອບຄົວຜູ້ໜຶ່ງກໍມີ ອີງຕາມຜູ້ສະໝັກໃຈ. ໂອ້ ບາງຄອບຄົວກໍຄືມີຜູ້ຊາຍສອງຄົນ ແຕ່ວ່າ ຢາກເຮັດກໍໄດ້ ແຕ່ວ່າອອກແຕ່ຄົນດຽວ. ບໍ່ ກະອອກແຕ່ຄົນດຽວ ບາງທີກໍມີສອງ ອອກຮອດສອງກໍມີ. ໂອ້ ບໍ່ໄດ້ບັງຄັບບໍ່ອັນນີ້? ບໍ່ໄດ້ບັງຄັບ. ໂອ້ ເຂົາຕົ້ນຕົວເອງເຮັດເອງ. ຕາມນ້ອງເບິ່ງດ້ວຍສາຍຕາ ນ້ອງສັງເກດເຫັນໃຊ້ໄມ້ມະຫາສານເລີຍໃນການເຮັດຂົວນີ້. ໂອ້ ໄດ້ເລີຍ ປີນີ້ແຫຼະກໍຖືວ່າປີສຸດທ້າຍເນາະ. ໂອ້ ທາງຂັ້ນເທິງມາສ້າງໃຫ້ຂົວປີຕົງກະດີແລ້ວ ເພາະວ່າປີສຸດທ້າຍປີນີ້. ໂອ້ ຕອນນີ້ທາງລັດຖະບານເພິ່ນມາສ້າງຂົວເປຕົງໃຫ້ເຮົາແລ້ວ. ແມ່ນ ແລ້ວກໍໃກ້ຊິແລ້ວແລ້ວແມ່ນບໍ່? ໃກ້ຊິແລ້ວ ປະມານເດືອນ 2 ຫຼືເດືອນ 3 ນີ້ແລ້ວ. ໂອ້ ຫຼັງຈາກມີຂົວເປຕົງແລ້ວກໍຂົວນີ້ກໍຈະບໍ່ມີອີກຕໍ່ໄປ. ຈະບໍ່ມີຕໍ່ໄປ. ສະນັ້ນຖ້າຜູ້ໃດຢາກເຫັນຂົວແບບ ນ້ອງຄິດວ່າໜ້າຈະເປັນຂົວໄມ້ທີ່ຍາວທີ່ສຸດໃນປະເທດລາວນະ. ແມ່ນແຫຼະ. ຕ້ອງມາເບິ່ງໃນປີນີ້. ປີນີ້. ຫຼັງຈາກປີນີ້ໄປຈະບໍ່ມີແລ້ວເນາະ. ບໍ່ມີ ບໍ່ມີ ເຈົ້າ ມັນຈະລົບລ້າງ. ໂອ້ ຕໍ່ຂັ້ນເທິງແກ້ໄຂຄວາມສະດວກ ອັນແກ້ໄຂຄວາມຫຍຸ້ງຍາກອັນນັ້ນເນາະ. ໂອ້ ໂດຍ ອຳນວຍຄວາມສະດວກແລ້ວ. ໂດຍ ເພິ່ນກໍໜ້າຈະເບິ່ງເຫັນແຫຼະວ່າການເຮັດຂົວແຕ່ລະປີນີ້ມັນໃຊ້ໄມ້ມະຫາສານເນາະ. ໂອ້ ໄດ້ ກໍເລີຍເພິ່ນກໍມາເຮັດຂົວໃຫ້ຖາວອນແລ້ວຕອນນີ້. ເຈົ້າ ກໍໂຊກດີປີນີ້ປ້າລະວິນກໍຕັ້ງໃຈມາແຕ່ນະຄອນຫຼວງວຽງຈັນເລີຍໄດ໋ ເພື່ອຈະມາເບິ່ງການເຮັດຂົວ. ເຈົ້າ ຊາວບ້ານມີການສາມັກຄີກັນດີຂະໜາດເນາະ. ແມ່ນ ນ້ອງວ່າຊິມາເບິ່ງຕັ້ງແຕ່ຕອນເຊົ້າໆ ມາເບິ່ງຕັ້ງແຕ່ຕອນເລີ່ມ ມາຮອດນີ້ 8 ໂມງ ເອົ້າ ມາຮອດ 8 ໂມງໂຄງຂຶ້ນແລ້ວລຽບຮ້ອຍ. ບາງທີຕອນແລງກໍໄດ້ໄຕ່. ຕອນແລງລາວໄດ້ໄຕ່ເລີຍ. ແມ່ນແລ້ວ. ປົກກະຕິກໍເຮັດມື້ດຽວລາວແລ້ວເລີຍຫວາ? ມື້ດຽວແລ້ວ ແຕ່ວ່າສອງມື້ຕ້ອງປັບທາງແດ່. ອໍ ແຕ່ຈິງມື້ດຽວ ແລ້ວກໍເຮັດແລ້ວເຂົາແບ່ງເປັນຈຸ ເປັນ 12 ຈຸ. ໂດຍ. ຄົນຈຳນວນ 126 ຄົນ. 126 ຄົນທັງໝົດທີ່ມາເຮັດນີ້. ແມ່ນແຫຼະ. ໂອ້ ເພາະວ່າບ້ານນາລ່ອງຫັ້ນ ຢູ່ນີ້ຫັ້ນ 104 ຄົນ. ໂດຍ. ໄປນັ້ນແຫຼະ ບ້ານອື່ນຂໍເຮັດນຳ. ໂອ້ ເຈົ້າ. ຍິ່ງໃຫຍ່ອະລັງການອີ່ຫຼີ. ແມ່ນແຫຼະ ແຕ່ເຂົາແບ່ງເປັນຈຸໜຶ່ງເປັນ 10 ແຮງງານ. ອໍ ກໍຄືໝາຍເຖິງວ່າຈຸໜຶ່ງຫັ້ນຈະຕັ້ງເສົາ ອີກຈຸໜຶ່ງຫັ້ນໃສ່ໄມ້ຄານ ໃສ່ຫຍັງ ແບ່ງກັນແບບນັ້ນຫວາ? ບໍ່ ແບ່ງເປັນຈຸລະເປັນລັອກເລີຍເດ້ ເຫັນກໍເຮັດອັນນີ້ກໍເປັນລັອກເລີຍເດ້. ອໍ ລັອກໜຶ່ງຫັ້ນ 10 ຄົນ ລັອກໜຶ່ງ 10 ຄົນ ເປັນ 12 ລັອກ. ອໍ ຄັນເຮັດຕາມຕັ້ງໃຈມັນບໍ່ແລ້ວນະ. ໂອ້ ສົມພໍແລ້ວໄວເນາະ. ອັນນີ້ແບບເຂົາຍາດກັນ ພໍໄດ້ອັນນັ້ນແລ້ວໄວກໍແລ້ວ. ໂອ້ ສົມພໍແລ້ວບັກໄວໆ. ຈ້າ ຈ້າ ນັ້ນເລີຍ. ກໍຄືມື້ໜຶ່ງລະແລ້ວເລີຍເຮັດຂົວນີ້. ແມ່ນແລ້ວ ບາງມື້ ອັນບາງເທື່ອ ບາງປີ ບາງທີກໍມື້ໜຶ່ງກໍແລ້ວ. ໂອ້ ແຕ່ປີນີ້ເພິ່ນຄິດວ່າ ປີນີ້ຄັນບໍ່ແລ້ວກໍໜ້ອຍໜຶ່ງ ແຕ່ຈິງມັນຈະແລ້ວດອກ. ໂດຍ ໂດຍ. ປະມານ 6 ໂມງຫຼື 5 ໂມງນີ້. ໂອ້ ພໍໄດ້ຍ່າງໄດ້ດອກ. ໂດຍ. ນັ້ນແຫຼະ ແຕ່ລະປີ. ນີ້ກໍທາງອ້າຍກໍຊົມເຊີຍນຳພາກລັດເນາະ ປະກອບຂົວ ແຕ່ເພິ່ນກໍໄດ້ປະກອບສ່ວນຢູ່ແລ້ວແຕ່ລະປີ. ໂດຍ. ຄັນນຳແຂວງເນາະ ຄັນນຳເມືອງກໍໄດ້ປະກອບໃຫ້ ແຕ່ປີນີ້ເພິ່ນວ່າຍັງມາອີກ. ໂດຍ. ປະກອບເຮັດງານຫັ້ນແຫຼະ ເພິ່ນກໍມີປັດໄຈ ເພິ່ນກໍບໍ່ໂລບ ເພິ່ນຮູ້ກໍເພິ່ນປະກອບໃຫ້. ໂອ້ ໂດຍ. ອັນນີ້ກໍຄືແຮງງານເຮົາລ້ວນໆເນາະ. ແມ່ນແລ້ວ ແຮງງານ ສ້າງຂຶ້ນມາແຕ່ 2008 ເນາະ. ໂດຍ. ຕັ້ງຂຶ້ນເປີດຂົວ ເພິ່ນອ້າຍແຫຼະຊື້ລົດຈັກ. ໂດຍ. ພວກລາວທ່ຽວໄປການແລ້ວເຮັດລຳບາກ ງົວຂົວ ເອົາ ເຮົາເຮັດຂົວ ໂອ້ ເຮັດກໍເຮັດ ແຕ່ວ່າ ໂອ້ ອ້າຍເພິ່ນກໍເຮັດການຢູ່ເມືອງພຸ້ນ. ແມ່ນແຫຼະ ແຕ່ດຽວນີ້ອ້າຍກໍຢູ່ຮັກຖານນັ້ນແຫຼະ. ໂອ້ ໂດຍ ໂດຍ. ຄະນະບ້ານຢູ່ອາລ່ອງນີ້. ໂອ້ ໂດຍ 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 ໂດຍ. ສ້າງແລ້ວອ້າຍນັ້ນແຫຼະ ແຕ່ຈິດໃຈ ຊື້ລົດເນາະ ລົດທ່ຽວເອົາລະຍາກ. ໂດຍ. ກໍເລີຍວ່າ ຫາວິທີແກ້ໄຂ 2008 ໝູ່ຄູ່ວ່າເຮັດຂົວ ເຮົາທຳອິດເຮັດມີແຕ່ 17 ແຮງງານ. ໂດຍ. ແຕ່ປັດຈຸບັນນີ້ຮອດ 100 ແຕ່ຍັງເຂົາບໍ່ເຊື່ອໝັ້ນວ່າຂົວນີ້ໄປໄດ້ຢູ່ບໍ່. ໂດຍ. ແຕ່ເລີຍ ໂອ້ ປັດຈຸບັນນີ້ເຂົາກໍເອກະພາບກັນແລ້ວ. ຫຼັງຈາກທີ່ວ່າໄທບ້ານເຮົາເຮັດໄດ້ ກໍສະຖານທີ່ນີ້ກໍກາຍເປັນສະຖານທີ່ທ່ອງທ່ຽວຂອງເມືອງໄປເລີຍເນາະ. ແມ່ນແລ້ວ. ບັດນີ້ທາງຄະນະເມືອງປີນີ້ເພິ່ນກໍນຳຂຶ້ນ ໂອ້ຍ ເຮັດກ່ອນປີນີ້ ເພິ່ນວ່າຂົວ ໂດຍ. ຂັ້ນເທິງນີ້ຍັງບໍ່ແລ້ວ. ໂດຍ. ຈຳເປັນວ່າລົມຊາວບ້ານເອົາແນວໃດ ເຮົາກໍຕັດສິນໃຈວ່າເຮັດກ່ອນປີນີ້. ໂດຍ. ປີໜ້າ ຫຼືວ່າມັນຍາກນຳໄມ້ແນ່ເນາະ. ອໍ ໂດຍ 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 ໂດຍ. ແຕ່ປີຜ່ານມາລະຈຳເປັນອີ່ຫຼີ. ໂດຍ. ບໍ່ເຮັດກໍບໍ່ໄດ້ ມັນໄປຍາກມາຍາກ ເພາະວ່າທາງເຮົາມັນມີແຕ່ ບໍ່ແມ່ນແຕ່ເກົ້າບ້ານ. ໂດຍ. ເຮັດກໍມັນຫຼາຍ. ໂດຍ. ງົວຄູ່ທ່ອງທ່ຽວກໍຍາກ. ໂດຍ. ໂດຍ ໂດຍ ໂດຍ. ປີນີ້ຖືວ່າປີສຸດທ້າຍ. ໂອ້ ໂຊກດີທີ່ເຮົາໄດ້ມາເບິ່ງ ຜູ້ໃດຢາກມາຖ່າຍຮູບ ຢາກມາທ່ຽວເບິ່ງຂົວໄມ້ ມາກັນໄດ້ຕ້ອງປີນີ້ເທົ່ານັ້ນເນາະ ຫຼັງຈາກປີນີ້ບໍ່ມີແລ້ວໄດ໋. ແລ້ວໃນການທີ່ຖ້າເກີດວ່າມີນັກທ່ອງທ່ຽວມາທ່ຽວມາຫຍັງນີ້ ອ້າຍເຮົາມີການເກັບເງິນຄ່າຂ້າມອີ່ຫຍັງບໍ່? ໂດຍ ອັນນີ້ມັນກະສ່ຳຄ່າແຮງງານເນາະ ໂດຍ ກະຄ່າປັດຈຸປັດໄຈຫັ້ນແຫຼະ. ໂດຍ. ລົດຈັກກະຄັນໜຶ່ງຕໍ່ 10,000 ກີບ. ໂດຍ. ໄປກັບໄດ້ 20,000. ໂອ້ ແລະ ໂດຍ ລົດໃຫຍ່ກະເວົ້າແຫຼະ 50,000. ນີ້ໝາຍຄວາມວ່າເອົາລົດໃຫຍ່ຂ້າມໄດ້ເລີຍວ່າຂົວນີ້? ໄດ້ ໄດ້ ຈັ່ງນ້ອຍນີ້ຄັນວ່າຂ້າມນີ້ ໄລຍະໃໝ່ໆນີ້ຖືວ່າລົດວີໂກ້ລົດຫຍັງໄປສະບາຍ. ທຸກຄົນ ເຮັດແລ້ວເຂົາຊິແກ່ມັນຕົ້ນ ລົດແກ່ມັນຕົ້ນກໍຂ້າມແລ້ວ. ແມ່ນແລ້ວ ລົດອັນແມ່ນຫຍັງເຂົາເອີ້ນ ລົດຊິງໆ ລົດອັນ ອໍ ລົດຊິງລົດຫຍັງຫັ້ນກໍຂ້າມເລີຍ. ລົດ ປ້າ ທຸກຄົນແຂງແຮງອີ່ຫຼີເນາະ. ຍັງໃໝ່ໆນີ້ ເຂົາເຈົ້າບໍ່ໄດ້ເຮັດຂົວນ້ອຍໆ ໄດ້ເຮັດເປັນທາງລົດເລີຍໄດ໋ນີ້ທຸກຄົນ. ໂອ້ ແມ່ນແຫຼະ ບໍ່ແມ່ນທາງຍ່າງຊື່ ມີແຕ່ທາງລົດບັນທຸກເດ້. ໂດຍ. ປະມານ 2 ຕູນ 2 ຕູນປາຍນີ້ໄດ້ຢູ່. ໂດຍ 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 ໂດຍ. ແລ້ວຄວາມສະດວກກໍໄດ້ຫຼາຍຢູ່. ໂອ້ ແຕ່ຄວາມຫຍຸ້ງຍາກກໍໄດ້ຫຼາຍ. ໂດຍ ໂດຍ. ຫຍຸ້ງຍາກນຳຫາຕັດໄມ້ຕັດດອກ. ໂດຍ ເນາະ. ໂອ້ ໄມ້ກໍວ່າຢາກໝົດແລ້ວດຽວນີ້. ໂດຍ ມັນຕັດແຕ່ລະປີໂພດເນາະ. ໂອ້ ມັນໃຫຍ່ບໍ່ທັນເນາະ. ບໍ່ແມ່ນນ້ອຍໆ ໄມ້ລະດັບ 7-8,000 ລຳພຸ້ນ. ນ້ອງໄດ້ຍິນມາຢູ່ວ່າປີນີ້ຈະເປັນປີສຸດທ້າຍ ນ້ອງບໍ່ຄິດວ່າຈະມີຂົວ. ນ້ອງຄິດວ່າ ທາງພາກລັດເພິ່ນບໍ່ໃຫ້ເຮັດບໍ່ ເພາະວ່າຕັດໄມ້ຫຼາຍບໍ່ຊີ້ນະ. ແຕ່ພໍມາຮູ້ຕອນນີ້ວ່າເພິ່ນເຮັດຂົວແລ້ວ ໃກ້ຊິແລ້ວແລ້ວ ກໍດີໃຈເນາະ. ເພິ່ນກໍເຫັນຄວາມຈຳເປັນອີ່ຫຼີ. ໂດຍ ໂດຍ. ເພິ່ນມາປະກອບສ່ວນໃຫ້ມັນປະກອບເນາະ ເພິ່ນກໍເຫັນໃຈ. ໂດຍ. ອັນນັ້ນແຫຼະ ຈັ່ງເພິ່ນວ່າສ້າງລົງທຶນຂົວກໍພໍແລ້ວ. ໂດຍ ໂດຍ ໂດຍ. ອັນນີ້ກໍທາງຢຸດແຮງງານປະຊາຊົນກໍໄດ້ຫຼຸດຜ່ອນໜ້ອຍໜຶ່ງ. ໂດຍ. ກາຍວ່າຫຼຸດເນາະ ໄປຍາກມາຍາກຫັ້ນແຫຼະ. ໂດຍ. ຄັນແລ້ວຂົວຂັ້ນເທິງແລ້ວ ກໍວ່າໄປສະດວກມາສະດວກ. ໂອ້ ດີ ດີ ດີ. ໂດຍ ໂດຍ ຂອບໃຈອ້າຍ. ອ້າຍ ພໍດີວ່າຕອນນີ້ຫັ້ນ ນ້ອງມີເງິນຈຳນວນໜຶ່ງມາຈາກຕ່າງປະເທດ. ຈ້າ. ມີເອື້ອຍເພິ່ນຢູ່ຕ່າງປະເທດ ທາງແອມສະເຕີແດມ ທາງປະເທດເນເທີແລນ. ໂອ້. ເພິ່ນຝາກເງິນມາໃຫ້ອັນປະດັບດິນເນາະ ມາໃຫ້ນ້ອງ. ໂອ້. ວ່າອັນ ຖ້າເກີດວ່າມາເລາະມາທ່ຽວແລ້ວເຫັນປະຊາຊົນຫຍັງແນວໃດກໍຊ່ວຍເຫຼືອກັນໄປຊີ້ນະ. ຂໍເປັນສ່ວນຮ່ວມ ເຈົ້າ ໃນການເຮັດຂົວນີ້ ເຈົ້າ ຈະມອບໃຫ້ເອົາໄປຊື້ອຸປະກອນຫຍັງກໍແລ້ວແຕ່ເນາະ. ເຈົ້າ ເຈົ້າ. ຈຳນວນ 1,500,000 ກີບ. ເອົາ ຂອບອົກຂອບໃຈຫຼາຍ ທາງປະດັບດິນເນາະ ມາຊ່ວຍອຸດໜູນຂອງຊາວບ້ານອາລ່ອງເນາະ ເປັນປັດຈຸປັດໄຈ ຈຳນວນເງິນກະຫຼາຍສົມຄວນແລ້ວເນາະ ລ້ານຫ້າ ນີ້ຂອບອົກຂອບໃຈ. ຕອນນີ້ກໍການເຮັດຂົວກໍເຄິ່ງມື້ໄປແລ້ວເນາະທຸກຄົນ ກໍແລ້ວໜ້າຈະເກີນ 50% ແລ້ວບໍ່ ເນື່ອງຈາກວ່າການຕັ້ງເສົາ ການອີ່ຫຍັງກໍຖືວ່າແລ້ວ ແລ້ວກໍການໃສ່ຄານ ເຂົາເອີ້ນຫຍັງກໍ ໃສ່ໄມ້ໃສ່ອີ່ຫຍັງແບບນີ້ກໍຖືວ່າ ກືອບວ່າແລ້ວ 100% ແລ້ວເນາະ ທີ່ເຫຼືອກໍຄືຍັງແຕ່ສານແຕະໄມ້ໄຜ່ແບບນີ້ໃສ່ເນາະ. ດຽວກໍຈະສານແຕະໄມ້ໄຜ່ແບບນີ້ໃສ່ ແລ້ວກໍຖືວ່າເຮັດຮາວເຮັດຫຍັງໃສ່ກໍຖືວ່າແລ້ວ ປະມານນີ້ເນາະທຸກຄົນ. ຄວາມຈິງຄ່ອຍໆຍ່າງກໍໜ້າຈະໄດ້ ແຕ່ວ່າບ່ອນເລິກກໍເລິກໄດ໋ ເປັນແກ້ງເປັນຫຍັງແບບນີ້ຫັ້ນນະ. ບັນຍາກາດ